ອ້າຍ ສະບາຍດີຕອນເລີກງານທຸກຄົນ. ນີ້ ເລີກງານແລ້ວ ປິດຮ້ານແລ້ວ ເກັບຂອງ ລ້າງຂອງແລ້ວລຽບຮ້ອຍທຸກຄົນ. ນີ້ແຫຼະ ຮ້ານກະຄືແບບເກັບເຂົ້າມາເບິດ ແລ້ວກະຕອນເປີດກະຂົນອອກເບິດເລີຍທຸກຄົນ. ເອົາ ເບິດ ອັນນີ້ໃກ້ຫົນທາງທຸກຄົນ ຕິດຖະໜົນ ຕິດຖະໜົນໃຫຍ່ເລີຍເນາະ. ໝູ່ເຂົາເຈົ້າໄປເຊເວັ່ນ ສ່ວນເຮົາກໍນັ່ງຢູ່ຄົນດຽວ ນັ່ງພັກຜ່ອນກ່ອນທຸກຄົນເອີຍ. ຫາກໍລ້າງນີ້ ເຫັນບໍ່ທຸກຄົນ ລ້າງເຄື່ອງຄົວເນາະ ແລ້ວກໍລ້າງຈານທີ່ລູກຄ້າມາກິນ. ປ້າດ ທຸກຄົນ ມື້ນີ້ສະເຕັກລຸງໜວດ ເປັນແຟຣນໄຊສ໌ເດ້ທຸກຄົນ. ຂະໜາດແຟຣນໄຊສ໌ເດ້ນີ້ ໂອ້ ຂາຍດີສຸດໆເລີຍ ແຕ່ລະມື້ຂາຍດີດີ ຄົນລະເຄິ່ງມາແຮ່ງຂາຍດີທຸກຄົນເລີຍ. ເຮັດແບບເຂົ້າຂອງອີ່ຫຍັງກໍເບິດເລີຍນະ ຂອງຂາຍເບິດ ເບິດ ເບິດເລີຍທຸກຄົນ. ອັນເຮັດສະຫຼັດກໍສະຫຼັດກໍເບິດທຸກຄົນເອີຍ ອີ່ຫຍັງກໍເບິດ ຂາຍດີຂະໜາດທຸກຄົນເອີຍ. ແຕ່ໄຄແນ່ ແຕ່ແບບຮ້ານກໍບໍ່ໄດ້ໃຫຍ່ທຸກຄົນ ປະມານ 12 ໂຕະເນາະທຸກຄົນເນາະ. ມື້ນີ້ກໍມາທັກທາຍ FC ໃນຊ່ວງເລີກງານເດີທຸກຄົນເດີເນາະ. ນີ້ກໍນັ່ງຢູ່ຄົນດຽວກໍເລີຍແບບ ອັນນີ້ກໍຢູ່ແຖວລາດພ້າວເນາະທຸກຄົນເນາະ ສາວສີມາຢູ່ແຖວກຸງເທບເນາະ. ເຂົາເປີດຮ້ານກໍປະມານ 4 ໂມງ ປິດ 2 ເອີຍ ໄມ່ໃຊ່ 2 ທຸ່ມ 4 ທຸ່ມເຄິ່ງເນາະທຸກຄົນ 4 ທຸ່ມເຄິ່ງເດີ. ກວ່າຈະເລີກບາງເທື່ອກໍ 5 ທຸ່ມ ບາງມື້ແບບເຂົ້າຂອງອີ່ຫຍັງແບບມັນອັນຫຼາຍອີ່ຫຼີ ໄດ້ລ້າງຫຼາຍກໍວ່າເກືອບທ່ຽງຄືນເນາະ ເກືອບທ່ຽງຄືນທຸກຄົນເອີຍ. ເຂົາຖາມຫາຢູ່ມື້ກີ້ນີ້. ເລີກແລ້ວກໍຂຶ້ນມາຫ້ອງກ່ອນທຸກຄົນເອີຍ. ວ້າຍ ມືດແທ້ທຸກຄົນ ມືດແທ້. ດຽວໄປຫາເປີດໄຟກ່ອນເນາະ. ທຸກຄົນ ມືດແຮງ ມືດແຮງ. ເປີດໄຟເນາະ. ອັນນີ້ກໍບ່ອນຫ້ອງບ່ອນຢູ່ທຸກຄົນເອີຍ ເຫັນບໍ່? ມັນຈະຂັ້ນຜ້າມ່ານຄົນລະຝັ່ງກັບໝູ່ເນາະ. ອັນນີ້ກໍຫ້ອງບ່ອນສາວສີຢູ່ ຫ້ອງທຳມະດາ ທຳມະດາທຸກຄົນເດີ ກາງໝອກກາງມຸ້ງ ຮ້ອນໆນະ. ອັນນີ້ກໍໃສ່ໝວກເດ້ທຸກຄົນ. ເບິດສະພາບທຸກຄົນເລີຍ ເບິດສະພາບຄົນທຳງານ. ກໍເຮັດວຽກເຮັດງານມາທຸກຄົນເລີຍ. ສາວສີເຮັດງານຢູ່ນີ້ນະ ດີຢ່າງໜຶ່ງເນາະ ກໍຄືແບບ ໂອ້ຍ ຄືແບບບໍ່ໄດ້ໄກເນາະ ຄືແບບເຮັດຢູ່ໃກ້ໆ ແລ້ວກໍພັກຢູ່ໃກ້ໆເນາະ. ບາງເທື່ອເຮັດງານມື້ກ່ອນນີ້ຫາ ກໍຄືແບບອັນ ຂີ່ລົດກັບຫ້ອງຈັ່ງຊີ້ ອັນນັ້ນບໍ່ໄຫວປານໃດເນາະທຸກຄົນເນາະ. ອັນງານທີ່ສາວສີເຮັດຢູ່ກໍຄືແບບສ່ວນຫຼາຍກໍຄືພັກຢູ່ກັບທີ່ເລີຍ. ຄັນແບບງານແບບແລ້ວໆ ຕ້ອງນັ່ງລົດກັບຫ້ອງຊີ້ ມັນເມື່ອຍເນາະທຸກຄົນເນາະ. ຍິ່ງແບບວ່າເມົາລົດຄືສາວສີນີ້ ມັນກະແລ້ວແຕ່ໄດ໋ ບາງເທື່ອກະເມົາ ບາງເທື່ອກະບໍ່ເມົາ ແຕ່ວ່າສ່ວນຫຼາຍກະແບບມັນເມື່ອຍນີ້ແຮງອັນນັ້ນເນາະ ນັ່ງລົດແທັກຊີມັນບໍ່ຖືກກິ່ນທຸກຄົນເອີຍ ບໍ່ຖືກກິ່ນລົດແທັກຊີເນາະ. ອັນນີ້ກໍຈະໄປຫາອາບນ້ຳທຸກຄົນເອີຍ ເລີກງານມາແລ້ວກໍໄປຫາອາບນ້ຳ. ງານທີ່ສາວສີເຮັດຢູ່ນີ້ກໍຄືສາວສີເວົ້າແຫຼະທຸກຄົນເອີຍ ອັນຄົນນະຈັກມາແຕ່ທາງໃດທຸກຄົນ ຂາຍດີຂະໜາດໃດທຸກຄົນ ຄືແບບເປັນຮ້ານກໍບໍ່ໃຫຍ່ເນາະ ໂຕະກໍນັ່ງຄົນສອງຄົນຈັ່ງຊີ້ ໂຕະອັນທີ່ນັ່ງໄດ້ ໂຕະນີ້ ໂຕະນ້ອຍໆ ໂຕະບໍ່ໃຫຍ່ເນາະ ຄືສຳລັບໃຫ້ນັ່ງສອງຄົນນະ ແຕ່ວ່າສາມຄົນກໍໄດ້ຢູ່ ແຕ່ເພິ່ນຂາຍດີເນາະທຸກຄົນເນາະ ຄືແບບຢືນເບິດມື້ເບິດເວັນທຸກຄົນ. ມື້ແລກໄດ້ນັ່ງຢູ່ຈັກໜ່ອຍເນາະ ມື້ຕໍ່ມາກໍຢືນຍາວຢຽດເລີຍເນາະ ເປີດຮ້ານ 4 ໂມງເນາະ 4 ໂມງນີ້ກໍຮັບອໍເດີລາຍແມນເນາະທຸກຄົນເນາະ. ສາວສີ ຫຼັກໆກະສາວສີເນາະ ເປັນຄົນຮັບເນາະ ເພາະວ່າມັນຢູ່ໃນຫັ້ນເນາະ ແຕ່ວ່າຄັນແບບເຮົາບໍ່ຢູ່ ຫຼືຫຍັງ ຄົນອື່ນກໍສາມາດຮັບໄດ້ ຄັນເຮົາບໍ່ທັນຫັ້ນນະທຸກຄົນ. ຄືຮັບອໍເດີ ແລ້ວກະອັນ ຈັດອໍເດີກັບບ້ານທຸກຄົນເອີຍ ຈັດຂອງອີ່ຫຍັງກັບບ້ານ ແລ້ວກະແບບມັນກະຊິມີອັນແນວອັນນັ້ນຢູ່ທຸກຄົນເອີຍ. ໂອ້ ໜັກໜ່ວງແຮງ ຫົວຫຍຸ້ງຫົວຫຍອງເນາະທຸກຄົນ ມື້ນີ້ອີ່ຫຍັງຂາຍດີຂະໜາດທຸກຄົນເອີຍ. ເປັນສະເຕັກເນາະທຸກຄົນເນາະ ສະເຕັກໝູ ໄກ່ ຈັ່ງຊີ້ນະເນາະ ແລ້ວກະສະຫຼັດ ຟົກຊອກ ແຮມ ອີ່ຫຍັງເພິ່ນແຫຼະທຸກຄົນ ລວມອັນທີ່ແບບກ່ຽວກັບສະເຕັກແຫຼະ ສະເຕັກລຸງໜວດເນາະ ເປັນແຟຣນໄຊຫັ້ນນະທຸກຄົນ. ອໍ ຄົນນະ ວ່າບໍ່ດີ ແຕ່ວ່າແຕ່ລະມື້ນີ້ເຂົ້າມາບໍ່ຢຸດບໍ່ຢ່ອນເລີຍທຸກຄົນ ຈັກມາແຕ່ທາງໃດຄົນນະ. ຂາຍດີແບບບາງມື້ເມື່ອຍຢູ່ ແຕ່ມັນກະມ່ວນເນາະ ເວລາເຮົາຂາຍອອກຫັ້ນນະ ຂາຍແບບຄົນມາຕະຫຼອດນີ້ນະ. ກະຈັ່ງຊັ້ນແຫຼະທຸກຄົນ ກະສາວສີກະຕັ້ງໃຈເຮັດງານກ່ອນເນາະ ຊ່ວງນີ້ກະບໍ່ໄດ້ໄປທາງໃດທຸກຄົນເອີຍ ເຮັດວຽກເຮັດງານ. ມັນໄດ້ມາເຮັດງານແລ້ວກະຕັ້ງໃຈເນາະ ມາ ມັນມາບໍ່ຄືກັນເນາະ ບາງຄົນມາກະໄດ້ໄປຫຼິ້ນໄປທ່ຽວ ແລ້ວກະມາແບບໄດ້ໄປເປີດຫູເປີດຕາຈັ່ງຊີ້ນະເນາະ ແຕ່ວ່າສາວສີມານີ້ກະບໍ່ຄ່ອຍໄດ້ໄປດອກທຸກຄົນເອີຍ. ຄັນໄປມັນກະຕ້ອງໃຊ້ງົບໃຊ້ເງິນໃຊ້ອີ່ຫຍັງເນາະ ເຮົາກໍຕ້ອງເກັບເງິນກ່ອນ. ທຸກຄົນ ສາວສີກໍຈະໄປຫາອາບນ້ຳກ່ອນເນາະ ຕອນເລີກງານມາໂອ້ລົມນຳກໍບໍ່ມີຫຍັງປານໃດເນາະທຸກຄົນ ມາເລົ່າຊີວິດການທຳງານ ວ່າຮ້ານສະເຕັກນີ້ແຫຼະເນາະ. ເອົາ ໄປຫາອາບນ້ຳກ່ອນເດີທຸກຄົນເດີ. ຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ບາຍບາຍ ສະບາຍດີ.